ເປັນແນວໃດ ອັນເລື່ອງລາວເຫດຜົນເຈົ້າຄືອັນເປີດເຜີຍຄວາມລັບຂອງເອື້ອຍຕົວເອງໃຫ້ພີ່ອ້າຍຟັງ? ເຮົາແພງພີ່ອ້າຍເຮົາ. ເຈົ້າແພງພີ່ອ້າຍເຈົ້າ? ແມ່ນ. ສາເຫດເທົ່ານັ້ນບໍ່? ໂດຍ. ບໍ່ແມ່ນບໍ່ວ່າໃສ່ຮ້າຍອັນເອື້ອຍຕົວເອງຊັ້ນຈັ່ງຊີ້ນະ? ບໍ່. ບໍ່ແມ່ນ. ໂດຍ. ຄວາມຈິງລ້ວນໆ. ໂດຍ. ໂອ້ ຊ່າງເປັນແທ້ບາດນີ້ເນາະ ບ່າວວຽງ. ແມ່ນ. ເພາະວ່າ FC ນະຂ້ອງໃຈນະ ແລະ ອີກເລື່ອງໜຶ່ງ FC ຄອມເມັນເຂົ້າມາຫຼາຍ. FC ຄອມເມັນມາຫຼາຍ. ແມ່ນ ຂ້ອຍເຫັນ. ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນ. ມື້ນີ້ກໍໄດ້ພີ່ນ້ອງ ມື້ນີ້ກໍເປີດພາບຂຶ້ນຢູ່ເຮືອນນ້ອງກະຕຸກ ພີ່ນ້ອງ. ເຮົາຊິມາຖາມເຫດຜົນຂອງນ້ອງຕຸກວ່າເປັນແນວໃດ ຄືເວົ້າກັບເອື້ອຍແຕ ຫຼືວ່ານ້ອງແຕ ເອື້ອຍຂອງນ້ອງຕຸກເອງນະ ເປັນແນວໃດຄືເປີດເຜີຍຄວາມລັບຂອງສາວແຕ ຫຼືວ່ານ້ອງແຕນະ ແຊເລື່ອງຂອງພີ່ສາວຕົວເອງເຮັດຫຍັງເນາະ ພີ່ນ້ອງ. ເຮົາກໍຊິຖາມເຫດຜົນຂອງນ້ອງຕຸກໃຫ້ຮູ້ເລີຍ ພີ່ນ້ອງເອີຍ ວ່າເປັນໃດຄືເຮັດແນວນັ້ນ ໃນເມື່ອນ້ອງຕຸກກໍຮູ້ຄວາມຢູ່ແລ້ວ ຮູ້ຄວາມຄົນໃຫຍ່ເປັນສາວແລ້ວຫັ້ນນະ ໂຕເປັນສາວ 15 ປີແລ້ວ. ແລະກະອີກເລື່ອງໜຶ່ງພີ່ນ້ອງເອີຍ ທາງນ້ອງຕຸກເພິ່ນນະ ວ່າ FC ຄອມເມັນມາວ່າເພິ່ນມີຜູ້ບ່າວ ຫຼືວ່າມີຜົວ ຫຼືວ່າແຕ່ລະມື້ເພິ່ນວ່ານອນກັບໝູ່ ແຕ່ວ່າກັບໝູ່ແບບໃດ ພີ່ນ້ອງ. ເຮົາກໍຊິຖາມໃຫ້ FC ໄດ້ຮູ້ຄວາມຈິງເລີຍມື້ນີ້ນະ ພີ່ນ້ອງ ວ່າເລື່ອງລາວເຫດຜົນມັນເປັນຈັ່ງໃດກະ ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ຕອນນີ້ກໍຢູ່ຕູບຂອງນ້ອງຕຸກ ພີ່ນ້ອງເອີຍ ໄປ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ເດ້ ນີ້ກໍຄືເພິ່ນວ່າຕູບເພິ່ນນອນກັບໝູ່ເພິ່ນ ມຸ້ງອັນນີ້ຮະ ຈັ່ງໃດເນາະ ບັດນີ້ບ່ອນນອນ ບ່ອນຢູ່ບ່ອນເຊົາກໍໄດ້ ອັນເດ້. ເອື້ອຍໃຫ້ເຈົ້າເລື້ອຍ ເຈົ້າເລີຍບໍ່ຢາກເມືອ. ຊ່າງເປັນແນວນີ້ກໍໄດ້ ມັນກໍຊ່ຳບໍ່ກາງແທ້ມຸ້ງແບບນີ້. ສະບາຍດີເດີ. ໂອ້ຍ ສະບາຍດີ. ປາດໂທ້ ເອົາ ຄຸຍກັນໄປຮອດໃສແລ້ວດຽວນີ້? ຂ້ອຍກຳລັງຖາມເລື່ອງລາວຂອງຊີວິດຂອງລາວ ວ່າເປັນເຫດຜົນຫຍັງຈັ່ງມາປຸກກະຕ໊ອບນີ້ຢູ່ນີ້. ໂດຍ ໂດຍ ໂດຍ. ເລື່ອງກໍຄືວ່າ ມືດແທ້ໃນໂທລະສັບຂ້ອຍນີ້. ເລື່ອງກໍຄືວ່າ ແຕ່ ຕາມກ້ອງມາຫາເຈົ້າຂອງບັດນີ້. ນ້ອງແຕນະໃຫ້ຜິດກັນກັບລາວເລື້ອຍ. ເອົາບໍ່ນ້ອງຕຸກ? ແມ່ນ. ຜິດກັນກັບລາວເລື້ອຍ ເຫດຜົນທີ່ລາວບໍ່ເມືອພຸ້ນແຫຼະ ບໍ່ບອດເດີ. ນ້ອງກະຕຸກ ອ້າຍມີແນວຢາກມາຖາມຂ້ອງໃຈເຈົ້າແຕ່ນີ້ນະ ເປັນແນວໃດ ອັນເລື່ອງລາວເຫດຜົນເຈົ້າຄືອັນເປີດເຜີຍຄວາມລັບຂອງເອື້ອຍຕົວເອງໃຫ້ພີ່ອ້າຍຟັງ? ເຮົາແພງພີ່ອ້າຍເຮົາ. ເຈົ້າແພງພີ່ອ້າຍເຈົ້າ? ແມ່ນ. ສາເຫດເທົ່ານັ້ນບໍ່? ໂດຍ. ບໍ່ແມ່ນບໍ່ວ່າໃສ່ຮ້າຍອັນເອື້ອຍຕົວເອງຊັ້ນຈັ່ງຊີ້ນະ? ບໍ່. ບໍ່ແມ່ນ. ໂດຍ. ຄວາມຈິງລ້ວນໆ. ໂດຍ. ໂອ້ ຊ່າງເປັນແທ້ບາດນີ້ເນາະ ບ່າວວຽງ. ແມ່ນ. ເພາະວ່າ FC ນະຂ້ອງໃຈນະ ແລະ ອີກເລື່ອງໜຶ່ງ FC ຄອມເມັນເຂົ້າມາຫຼາຍ. FC ຄອມເມັນມາຫຼາຍ. ແມ່ນ ຂ້ອຍເຫັນໃນຄອມເມັນຊ່ອງຂ້ອຍ ວ່ານ້ອງຕຸກນະໄດ້ເອົາຜົວແລ້ວ ແມ່ນອີ່ຫຼີບໍ່? ບໍ່ແມ່ນຄວາມຈິງໂຕນີ້ກະເນາະ. ບໍ່ ເພາະວ່າເພິ່ນເຫັນໃນອັນຄລິບອັນເອື້ອຍລາວເວົ້າເດ້ ບໍ່ບອດ FC ເວົ້ານຳຊ່ອງຂ້ອຍເດ້. ແມ່ນບໍ່? ແມ່ນ ວ່ານ້ອງແຕເວົ້າວ່ານ້ອງຕຸກນີ້ຄົບຫາກັບນ້ອງຊາຍຂອງນ້ອງໄລ. ເຈົ້າປະຕິເສດບໍ່ຂໍ້ນີ້? ບໍ່ແມ່ນ. ບໍ່ແມ່ນ. ເຮົາຈ້າງເພິ່ນມາປຸກກະທ່ອມໃຫ້ ເຮົາກໍໃຫ້ເພິ່ນ 200,000. ປຸກກະທ່ອມຢູ່ນີ້ບໍ່? ໂດຍ. ແລະເຫດຜົນທີ່ເຈົ້າຢູ່ ນ້ອງເຈົ້າກໍບໍ່ຢູ່ ຂ້ອຍເຂົ້າມາແຕ່ລະຄັ້ງລະຄັ້ງ ຢູທູບເບີເຂົ້າມາລະເຫັນເຈົ້າຢູ່ກັນແຕ່ກັບພີ່ອ້າຍໄລ FC ລະມີຄວາມຂ້ອງໃຈວ່າເຈົ້ານະແອບມັກພີ່ອ້າຍອີກ. ເຈົ້າຄິດແນວໃດກັບຂໍ້ນີ້ FC ຄິດນີ້? ເຮົາຜິດກັບເອື້ອຍແຕ່ບໍ່ຢາກເມືອນຳເພິ່ນ. ເຮົາຜິດກັບເອື້ອຍແຕ່. ເຈົ້ານະຜິດກັນກັບເອື້ອຍແຕ່. ໂດຍ. ແລ້ວເຈົ້າຂາຍຄວາມລັບເພິ່ນ ສາເຫດນະ ແມ່ນບໍ່? ແຄ່ນັ້ນລະເຈົ້າອີ່ຕົນພີ່ອ້າຍ. ໂດຍ. ໂອ້ ໂດຍ ໂດຍ. ເຮົາຜິດກັບເອື້ອຍແຕ່ ເຮົາຜິດກັນເດ້ ເຮົາກໍ ຜິດຕະຫຼອດເນາະ ຜິດກັນນີ້ເນາະ. ໂດຍ. ໄປຫຼິ້ນໄປທ່ຽວກະມີແຕ່ເພິ່ນໄດ້ອີ່ຫຍັງກະ ສົ່ງເສື້ອຜ້າກໍບໍ່ໄດ້. ເຈົ້ານະບໍ່ໄດ້. ໂດຍ. ໂຢ ຢ້ານເພິ່ນເປັນຄົນຫາເງິນເນາະ. ເພິ່ນເປັນຄົນຫາເງິນ. ບໍ່ແມ່ນ ພໍ່ຍ່າຊື້ໃຫ້ນະ. ເພິ່ນ ໂອ້ ລະຜິດກັນ. ໂດຍ ຜິດກັນແຕ່ເຫິງແລ້ວນະ. ບາດນີ້ເຮົາເວົ້າວ່າ ພໍ່ຊາໂຕລະ 50 ລາວເວົ້າຍັງແພງຢູ່ ລາວນະ 300,000 ລາວເວົ້າມັນຍັງຖືກຢູ່. ຂອງລາວຫັ້ນບໍ່? ແມ່ນ. ຂອງລາວນະ 300,000 ນະຖືກ ບາດຂອງເຈົ້ານະ 50 ນະແພງ. ຄືວ່າເຈົ້າຍັງຫາເງິນບໍ່ເປັນບໍ່ ຄືວ່າແນວໃດ? ເຈົ້າໄດ້ເຮັດວຽກຫຍັງແດ່ແລ້ວ ຖ້າເຈົ້າໃຫຍ່ມັນ ເຈົ້າໄດ້ໄປຫາຕັດອ້ອຍຕັດຫຍັງຢູ່ບໍ່? ໄປຕັດອ້ອຍ ໄປປູກອ້ອຍ. ເຮັດເປັນຢູ່ເນາະ. ໂດຍ. ຊ່າງເປັນເນາະ. ແມ່ນໆ ນ້ອງກະຕຸກ ຂ້ອຍຂໍຖາມອ້າຍນີ້ ອ້າຍໃນຖານະເປັນຜູ້ໃຫຍ່ກວ່າເຈົ້າເນາະ ເຈົ້າຄິດແນວໃດ ອັນ ສົມມຸດເອື້ອຍເຈົ້າຮ້າຍກັນກັບພີ່ອ້າຍເຈົ້າແລ້ວນີ້ ເຈົ້າຊິຢູ່ນຳໃຜບາດນີ້? ສົມມຸດວ່າ ໃນເມື່ອພໍ່ແມ່ ແມ່ເຈົ້າກໍບໍ່ມີຢູ່ແລ້ວ ຊິຢູ່ໄປແບບນີ້ບໍ່? ໂດຍ. ເອົາໝູ່ມານອນນຳ. ເອົາໝູ່ມານອນນຳ. ໂດຍ. ນີ້ລະເຫດຜົນຂອງນ້ອງເພິ່ນບໍ່ໄດ້ຄິດຫຍັງຫຼາຍເນາະ. ເດັກນ້ອຍ ຍັງບໍ່ຈັກຫຍັງ. ເຮົາບໍ່ຢາກເມືອຢູ່ບ້ານດົງແງວ. ເຈົ້າໄດ້ເຄີຍຕັກເຕືອນເອື້ອຍເຈົ້າຢ່າງເປັນຈິງເປັນຈັງຈັກຄັ້ງຢູ່ບໍ່ ທີ່ວ່າໄປນຳຜູ້ບ່າວ? ເຮົາກໍບອກເພິ່ນຢູ່ ເພິ່ນເວົ້າວ່າ ມຶງຍັງນ້ອຍ ມຶງຢ່າບອກ ກູ. ເພິ່ນຕອບເຈົ້າວ່າ ມຶງຍັງນ້ອຍ ໂດຍ ມຶງຢ່າມາບອກກູ. ໂດຍ. ໂອ້ ຊ່າງເປັນແທ້ເນາະ ບ່າວວຽງ. ຄາເຕີບແລ້ວຂ້ອຍກໍໄດ້ ໃນເມື່ອເປັນແບບນີ້ ເນາະ. ແມ່ນ ກໍຖືວ່າ FC ກໍຄືຊິຫາຍຂ້ອງໃຈແລ້ວຈາກປາກນ້ອງເພິ່ນເນາະ. ແມ່ນ ເພາະວ່າເພິ່ນກໍສົງໄສຫັ້ນນະ ຫຼາຍອັນຫຼາຍແນວທີ່ເຮົາບໍ່ຮູ້ນຳ. ເອົ້າ ເຮົາກໍບໍ່ໄດ້ຄອຍຕິດຕາມມັນ ເຂດຂອງນ້ອງໆ ຕັ້ງແຕ່ໃດມາເດ້ ບ່າວບອດ. ແມ່ນ ເຈົ້າໄຫ້ບໍ່ດຽວນີ້? ເຈົ້າກໍເບິ່ງກ້ອງຂ້ອຍແດ່ ນັ້ນເດ້. ເຈົ້າກິນເຂົ້າແລ້ວບໍ່ຊະມື້ນີ້? ຍັງ. ຍັງບໍ່ໄດ້ກິນເຂົ້າເລີຍ. ນີ້ພີ່ນ້ອງເອີຍ ກໍຄືສົມມຸດວ່າຢູທູບເບີບໍ່ເຂົ້າມາ ເຈົ້າຢູ່ກັນກັບພີ່ອ້າຍແບບນີ້ນີ້ ຢູ່ຄົນລະເຮືອນບໍ່? ເຈົ້າຢູ່ຕູບນີ້ ພີ່ອ້າຍຢູ່ຕູບນັ້ນບໍ່? ໂດຍ. ໝູ່ທີ່ເຈົ້າພາມານອນນັ້ນ ຜູ້ຍິງຫຼືຜູ້ຊາຍບັດນີ້? ຜູ້ຍິງ. ແມ່ຍິງ ຈັກຄົນ? ເມື່ອຄືນນີ້ສອງຄົນ. ຂ້ອຍເຫັນບ່ອນນອນຄືບ່ອນດຽວຊະ ນອນຢູ່ໃສ? ເອີຍ ກໍນອນແຍກກັນຢູ່ຫັ້ນ. ນອນແຍກກັນຢູ່ຫັ້ນ. ໂດຍ. ໝອນດຽວກັນເລີຍ. ເຈົ້າ ໝອນເພິ່ນເອົາເມືອນຳເດ້. ເຈົ້າແມ່ນເປັນເກບໍ່ນີ້ ຫຼືເປັນອັນທອມບໍ່? ເວົ້າວ່າ ເວົ້າວ່າ ໂຢ ນອນມຸ້ງດຽວນ້ອຍໆໜຶ່ງເນາະ ບ່າວວຽງ. ຊ່າງເປັນອີ່ຫຼີເນາະ. ກົນວິດມຸ້ງເຮົາເມື່ອຄືນນີ້. ຮະ? ກົນວິດມຸ້ງ. ເຮີ້ຍ ເອີ ແລ້ວເຈົ້າເຄີຍເຮັດວຽກເຮືອນວຽກຊານຢູ່ບໍ່ນີ້? ເຄີຍ. ມ້ຽນກວາດຖູພື້ນຢູ່ບໍ່? ໂດຍ. ເຈົ້າ ອັນປຸກກະຕ໊ອບນີ້ຂຶ້ນນະ ດົນເຕີບແລ້ວບໍ່? ຮອດແລ້ວບໍ່ເດືອນ? ກາຍແລ້ວ. ກາຍແລ້ວ. ກວ່າເດືອນລະ. ໂດຍ. ສະແດງວ່າລາວອອກມານອນຢູ່ນີ້ ເອື້ອຍຮ້າຍນີ້ອອກມານອນຢູ່ນີ້ເຫິງເຕີບແລ້ວເນາະ. ສາເຫດທີ່ປຸກກະຕ໊ອບນີ້ຍ້ອນເອື້ອຍຮ້າຍນະບໍ່ດຽວນີ້? ໂດຍ. ເຈົ້າເອົາເງິນມາແຕ່ໃສ 200,000 ມາຈ້າງເຂົາເຈົ້າປຸກນະ? ເງິນພໍ່ຍ່າເອົາໃຫ້. ເງິນພໍ່ຍ່າເອົາໃຫ້. ເງິນຖືໂທລະສັບນີ້ກໍສະແດງວ່າເງິນພໍ່ຍ່າບໍ່? ໂດຍ. ຊື້ສັງກະສີເບິດ 700,000. ສັງກະສີມາໃສ່ແຜ່ນລະ 700,000 ບໍ່ ສັງກະສີນະ? ເບິດອີກນະ 12 ແຜ່ນ. 12 ແຜ່ນເດ້ຕຸ. ແພງແຫຼະສັງກະສີມື້ນີ້. ແມ່ນແຫຼະ ຄັນວ່າອັນ ຈົນເບິດອ້ອມນີ້ເນາະ. ແມ່ນໆ. ທັງໄມ້ທັງຕອກກໍບໍ່ຈັກຫາ ຈ້າງເຂົາມາຕັດໃຫ້ບໍ່? ແມ່ນ. ໄມ້ລະ 200,000. ເຮືອນຫຼັງບັກໃຫຍ່ ຫ້ອງກໍມີ ຢາກປຸກກະຕູບນອນ. ຫ້ອງນະຕິກຢູ່ຕອນນະ. ຫ້ອງນະຕິກຢູ່. ໂດຍ. ສອງຄົນນ້ອງນ້ອຍນະ. ໂດຍ. ເຈົ້າລະບໍ່ຢາກນອນກັບນ້ອງນ້ອຍນະ? ບໍ່ຖືກກັບຕິກແມ່ຕອນນະ ບໍ່ຖືກກັນເອື້ອຍກັບຕິກ. ເຈົ້ານີ້ ນ້ອງກະຕຸກນີ້ ຈຳຫຼາຍແນວໄດ້ ເວົ້າໃຫ້ຂ້ອຍຄ້າງໆຄາໆ ເນາະ ບ່າວວຽງ. ແມ່ນໆ ຄັກແນ່ເດ້ ຄຳເຈົ້າເວົ້າບໍ່ແມ່ນ ບັດສົມມຸດວ່າ ຂ້ອຍຮູ້ວ່າມັນ FC ຮ້າຍຂ້ອຍເນາະ. ແມ່ນ. ເພິ່ນຢາກຮູ້ຄວາມຈິງ ຜູ້ເບິ່ງຜູ້ຮັກແພງເຈົ້າຫັ້ນແຫຼະລະ. ເວົ້າໃຫ້ມັນເປັນຕາເຊື່ອໄດ້ຫຼາຍເອີຍເນາະ. ຕອນນີ້ນະ ເຈົ້າບໍ່ໄດ້ຕົວະ ສິ່ງທີ່ເຈົ້າເວົ້າມາແມ່ນຄວາມຈິງເນາະ. ແມ່ນ. ສົ່ງເສື້ອເຮົາກໍຕິກເພິ່ນຖືເມືອ ຖືເມືອບ້ານດົງງຽວພຸ້ນ. ແມ່ນ. ເອົ້າ ລາວຄິດວ່າເຈົ້າຊິເມືອນຳພໍ່ເນາະ. ແມ່ນ. ເພາະວ່າເລື່ອງມັນເປັນແບບນີ້ນະ ຄິດວ່າເຈົ້າຊິ ບອກເພິ່ນແລ້ວ ບອກເພິ່ນວ່າເມືອນຳໄດ້ ມັນມີແຕ່ຕອບວ່າ ບໍ່ເມືອ ຄືຊິເອົາສົ່ງເສື້ອເມືອເບິດວ່າ. ລາວກໍຊິເປັນຫ່ວງເອື້ອຍຫັ້ນແຫຼະ ຢາກໃຫ້ເອື້ອຍເມືອ. ແມ່ນ ມາຢູ່ແບບນີ້ມັນກໍບໍ່ຄືປານໃດເນາະ. ແມ່ນ. ເຮົາບອກວ່າ ເຮົາຊິເມືອຈອບເອົາ. ເຈົ້າຊິເມືອແນວໃດ ເມືອຈອບ? ຈະໄກເນາະ ບໍ່ວອດ. ແມ່ນ ມັນຈະໄກນະ. ໄປກ່ອນເນາະ. ສົມມຸດເອື້ອຍແຕ່ເຈົ້າບໍ່ຢູ່ ສົມມຸດວ່າລາວອັນໄປຢູ່ທາງອື່ນ ເຈົ້າຫັ້ນແຫຼະຊິເປັນຄົນເບິ່ງນ້ອງເນາະ. ໂດຍ. ແມ່ນ. ເພາະວ່າພວກນັ້ນຍັງນ້ອຍເດ້ພວກນະ. ນ້ອຍແຮງ. ແມ່ນ. ເຈົ້າສືບຕໍ່ເບິ່ງນ້ອງຕໍ່. ແມ່ນ. ເຫັນແບບນີ້ແລ້ວ ບ່າວວຽງໜັກໃຈບໍ່? ໜັກໃຈຢູ່ ບ່າວວອດ. ໜັກໃຈໄດ໋ຂ້ອຍ ໜັກໃຈແລ້ວ ມັນຢູ່ກໍຄືເບິ່ງນີ້ແລ້ວ ມັນບໍ່ເໝາະສົມເນາະ. ເຮົາຢາກເມືອຫານ້ອງ ແຕ່ຍັງບໍ່ໄປ. ຮະ? ເຈົ້າຖ້າເອື້ອຍເຈົ້າໄປບໍ່ ເຈົ້າຈັ່ງຊິເມືອຫານ້ອງ? ຮ້າຍກັນແຮງປານນັ້ນພຸ້ນບໍ່ດຽວນີ້? ບໍ່ແມ່ນເຈົ້າຮ້າຍກັນກັບເອື້ອຍ ແຕ່ມາເວົ້າເລື່ອງລາວຂອງເອື້ອຍໄປທົ່ວທີບໄປຈັກເນາະ. ບໍ່. ຮະ? ແມ່ນໃສ່ຮ້າຍເອື້ອຍບໍ່ເນາະ? ແມ່ນ. ບໍ່. ຈັກໜ້ອຍສົມມຸດວ່າຂ້ອຍໄປຖາມມັນ ອານ້ອງແດງ ໄປຖາມພໍ່ຍ່າເຈົ້າ ເວົ້າໄປທາງໃໝ່ໂລດ ພໍແຮງເດ້ເຈົ້າ FC ຊິຮ້າຍເຈົ້າ. ເຮັດໃຫ້ມັນວຸ່ນວາຍ. ອາຂອງເອື້ອຍແດງນະຍັງຮູ້ ເລື່ອງ ລັກຫຼິ້ນນະ. ເລື່ອງລາວດຽວນີ້ມັນວຸ່ນວາຍ ຍ້ອນ ເວົ້າຂໍອະນຸຍາດນຳນ້ອງລະ ຍ້ອນເຈົ້າສົ່ງຮູບ ຫຼືວ່າເຈົ້າເປັນຜູ້ເປີດເຜີຍທຸກຢ່າງໄດ້ດຽວນີ້ນະ. ແມ່ນ ເນາະ ແມ່ນ. ເຈົ້າຖ້າບໍ່ມີມູນຄວາມຈິງຫ້າມເວົ້າເດັດຂາດ. ບໍ່ ເຮົາຈັ່ງຮູ້ນະ ລາວເອົາເຮັດເຄື່ອງເຮົາລະ ເອົາເຮັດ ເອົາ ເຈົ້າອ່ານເປັນຢູ່ບໍ່ໜັງສື? ໜັງສືເຈົ້າອ່ານເປັນບໍ່? ເຈົ້າເຂົ້າໂຮງຮຽນຢູ່ບໍ່? ລາວອ່ານບໍ່ໄດ້ເປັນ. ອ່ານກໍປອກກິງປອກກິງມາ ແລ້ວກໍເວົ້າວ່າລັດກັນຢູ່ຫວ່າງນັ້ນ ລັດກັນຢູ່ຫວ່າງນີ້. ອ່ານກໍຄວາມສຽງມາ. ແມ່ນ. ບັດເຖິງຂັ້ນຜູ້ຫຼັກຜູ້ໃຫຍ່ມາເວົ້າກັນອີ່ຫຼີນີ້ ເຈົ້າຕ້ອງເປັນພະຍານຝ່າຍໃດຝ່າຍໜຶ່ງ ຫຼືວ່າໄປໃຫ້ປາກຄຳນຳເພິ່ນໄດ໋ນີ້ເນາະ ວ່າຄວາມຈິງມັນເປັນແບບໃດ. ແບັດຂ້ອຍຊິເບິດ ເພາະວ່າແບັດໄມຂ້ອຍແດງນະ. ກໍຊິຈົບຄລິບລົງກ່ອນເດີ ເຈົ້າຖາມລາວຕໍ່ເດີ. ໂດຍ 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 ໂດຍ. ແບັດໄມຊິເບິດພີ່ນ້ອງເອີຍ. ສະບາຍດີນ້ອງເດີ. ໂດຍ ສະບາຍດີ. ຍັງບໍ່ຖາມຕໍ່ນ້ອງເນາະ. ໂດຍ ໂດຍ. ລາວສັກແບັດຕໍ່ລະບາດ. ອ້າຍສັກແບັດຄືກັນ. ເອົາຊິມາສັກແບັດ ບໍ່ນ້ອງລະ ຄວາມຈິງທຸກຢ່າງບໍ່ ເອົາໃຫ້ຖາມເນັ້ນເລື່ອງອີກເລື່ອງໜຶ່ງ ເປັນແນວໃດ ອັນ ຕອບອ້າຍແບບຊັດເຈນ ສາເຫດທີ່ເຈົ້າເລົ່ານີ້ຍ້ອນອີ່ຕົນອ້າຍຊື່ໆບໍ່ ຫຼືວ່າຮ້າຍກັນກັບເອື້ອຍ? ອີ່ຕົນທີ່ອ້າຍແລ້ວຮ້າຍກັນເອື້ອຍແດ່ ສອງເລື່ອງບວກກັນເລີຍ. ໂດຍ. ເຖີ ບ່າວວຽງເອີຍ ສາເຫດເລື່ອງລາວທີ່ມັນຮ້ອນຫູພີ່ອ້າຍນີ້ກໍໄດ້ ແນວໃດ? ຮ້າຍເອື້ອຍ ແລ້ວກໍອີ່ຕົນພີ່ອ້າຍພ້ອມ ແລະ ຂໍອະນຸຍາດຖາມອີກນິດໜຶ່ງ ແລ້ວເຈົ້າບໍ່ໄດ້ຄິດແນວໃດບໍ່ກັບພີ່ອ້າຍເຈົ້າ? ບໍ່. ບໍ່ໄດ້ຄິດແນວໃດເນາະ? ໂດຍ. ອັນນີ້ກໍບໍ່ແມ່ນວ່າຂ້ອຍຄິດເອງເດີ ເພາະວ່າມີ FC ຄອມເມັນມານະ ຂ້ອຍລະຢາກຖາມໃຫ້ມັນຫາຍຂ້ອງໃຈນະ. ເຮົາແຫຼະນະ ເຮົາບໍ່ຢາກເມືອຢູ່ບ້ານດົງນີ້ ໜຶ່ງມາແຫຼະ ຄົນບ້ານດົງນີ້ລະຊິເວົ້າໃສ່ແນວນັ້ນແນວນີ້. ເຂົາເວົ້າວ່າໃດແນວນັ້ນແນວນີ້? ເຮົາເມືອຫຼິ້ນຊື່ຍັງເວົ້າໃສ່ເຮົາເລີຍ ຄົນບ້ານນັ້ນນະ. ເຂົາເວົ້າວ່າເຮົາໄປບໍ່ດີບໍ່ງາມແບບນີ້ບໍ່? ລາວເວົ້າວ່າ ມຶງກໍກັບບ້ານມຶງພຸ້ນແລ້ວ ເຮືອນໃຜເຮືອນມັນ ບ້ານໃຜບ້ານມັນເລີຍ. ແຕ່ວ່າ ໃຫຍ່ບ້ານ ແຖວບ້ານນັ້ນແຫຼະ ເວົ້າໃສ່. ເດັກນ້ອຍບໍ່ ຄືຜູ້ໃຫຍ່? ຜູ້ໃຫຍ່. ເຈົ້າລະບໍ່ຢາກເມືອ? ໂດຍ. ຫຼາຍເລື່ອງຫຼາຍສາເຫດ ຟັງເວົ້ານີ້ເນາະ. ໂດຍ. ເວົ້າແນວນັ້ນເວົ້າແນວນີ້ໃສ່ເຮົາ. ເຂົາບໍ່ຖືກນຳ ເຂົາບໍ່ຖືກກັນກັບເຮົານະ ຜູ້ບ້ານບ້ານນັ້ນນະ. ເຂົາບໍ່ຖືກກັນ. ໂດຍ. ບ່າວວຽງມີຄວາມຄິດເຫັນແນວໃດກັບເລື່ອງນີ້? ບ່າວວຽງຍັງມຶນຕຶບຢູ່. ຍັງບໍ່ຈັກຫູອອກຫູເຂົ້າຢູ່. ແມ່ນ. ຂ້ອຍກໍຍັງບໍ່ຈັກຫູອອກຫູເຂົ້າຄືກັນເດ້ດຽວນີ້. ຖາມນ້ອງ ນ້ອງເວົ້າຄ່ອຍຂະໜາດ ແລ້ວກໍຕອບບໍ່ດັງ. ຢືນຢັນແລ້ວເນາະ ເລື່ອງທີ່ນ້ອງວ່າເອົາຜົວແລ້ວ ນ້ອງເອົາຫຼືບໍ່ໄດ້ເອົາກໍໄດ້ ຕອບດັງໆດູ. ເຮົາຍັງບໍ່ໄດ້ເອົາ. ຍັງບໍ່ໄດ້ເອົາ. ໂດຍ. ນີ້ແຫຼະພີ່ນ້ອງ ເຫດຜົນ ສາເຫດທີ່ເຈົ້າຕັດສິນໃຈຢູ່ພີ້ກໍຄືຢາກຢູ່ດິນເຈົ້າຂອງ. ໂດຍ. ຄັນເຮົາເມືອຢູ່ພຸ້ນນະ ເຮົາຄິດຫັ້ນແລ້ວ ອ້າຍນ້ອງເຮົາ ອ້າຍເຮົານະ ເຮົາຢ້ານອ້າຍເຮົາຕີອີກ ເຮົາເມືອພຸ້ນ. ອ້າຍເຈົ້າ? ໂດຍ. ມີອ້າຍບໍ່ດຽວນີ້? ມີອ້າຍຄົນໜຶ່ງ ເຮົາຢ້ານອ້າຍເຮົາຕີ ເຮົາເມືອພຸ້ນນະ. ຕີເຮັດຫຍັງ? ເຈົ້າເຮັດຜິດບໍ່ ລາວຈັ່ງຊິຕີ? ບໍ່ຜິດກໍຕີພຸ້ນນະ. ຮ້າຍແດ່ລະຕີແລ້ວບໍ່? ໂດຍ. ເຮົາຊິຢູ່ດິນຕົວເອງເຮົານະ. ຊ່າງເປັນແທ້ບ່າວວຽງ. ເລື່ອງຂອງເລື່ອງນີ້ ເປັນແນວໃດ? ຍັງບໍ່ຈັກຫູອອກເຂົ້າຢູ່ ຂ້ອຍກໍໄດ້ ຄິດວ່າຈະເຂົ້າລູກເອື້ອຍລູກນ້ອງບໍ່ອ້າຍ ຫຼືວ່າລູກພໍ່ດຽວແມ່ດຽວ? ພໍ່ດຽວແມ່ດຽວ. ສະແດງວ່າອ້າຍນ້ອງເຈົ້າມີຈັກຄົນດຽວນີ້? ຫ້າ. ຫ້າ. ໃຜເປັນຜູ້ກົກ? ອ້າຍ. ອ້າຍໃຫຍ່ເລີຍ? ໂດຍ. ຢູ່ດົງໝາກແງວ ເພິ່ນອາໄສຢູ່ກັບໃຜຕອນນະ? ເພິ່ນອາໄສຢູ່ນຳປ້າ. ຢູ່ນຳປ້າ? ຢູ່ບ້ານນັ້ນແຫຼະ. ອ້າຍເຈົ້າຄິງໆແທ້ໆເລີຍ. ໂດຍ. ອ້າຍຊື່ວ່າ? ໂອຍ. ອ້າຍໂອຍ ແຕ່ຕຸກບໍ່? ໂດຍ. ຕິກ ກະຕຸກ ຫ້າ. ຕາຍອີກສີ່ຄົນ. ຕາຍອີກສີ່ຄົນ. ແຕ່ບໍ່ວຽງ ສະແດງວ່າຫ້າໃສ່ສີ່ເປັນເທົ່າໃດ? ເກົ້າບໍ່? ແມ່ນ. ອ້າຍນ້ອງຍັງມີເກົ້າ. ໂດຍ. ໜັກຢູ່ເດີອັນນັ້ນເນາະ ພໍສົມຄວນຢູ່ບໍ່? ໜັກພໍສົມຄວນ. ໂດຍ ໂດຍ ໂດຍ. ຢູ່ແຖວບ້ານພວກເຈົ້າດຳນາລະ? ດຳແລ້ວ ທາງນີ້ຍັງບໍ່ດຳເນາະ. ໂດຍ. ກໍຍັງບໍ່ຍາວ. ແບບວ່ານາງ ກາງວຽງກາງເວັນເຈົ້າກໍຢູ່ຕູບເຈົ້ານີ້ບໍ່? ບາງເທື່ອກໍລົງໄປສັກໄປເຮືອນຍ່າ. ເຮືອນຍ່າ. ໂດຍ. ຍ່ານະ ຍ່າສາວແຕ່ບໍ່ ຫຼືວ່າເຈົ້າກໍເອີ້ນຍ່າຄືກັນ? ເອີ ແມ່ນ ຍ່າເອື້ອຍແຕ່. ເອີ້ນເບິດທຸກຄົນໃນແບບບໍ່ຫຼາຍ ເອີ້ນພໍ່. ເອີ້ນພໍ່ ແບບວ່າເອີ້ນນຳເອື້ອຍ ເອື້ອຍພາເອີ້ນລະເອີ້ນເນາະ. ໂດຍ ໂດຍ. ເອົ້າ ກໍຊິໄດ້ປະມານນີ້ລະເນາະ ບ່າວວຽງ. ແມ່ນໆ. ຄລິບນີ້ກໍໄດ້ ຄືຊິໄດ້ຟັງຈາກປາກນ້ອງແຕເພິ່ນແລ້ວ ພີ່ນ້ອງເອີຍ ວ່ານ້ອງແຕເພິ່ນກະຕ້ອງການທີ່ຈະຢາກຢູ່ດິນເຈົ້າຂອງ ພີ່ນ້ອງເອີຍ. ອີກຢ່າງເລື່ອງລາວຕ່າງໆ ກໍຄືທີ່ນ້ອງແຕເພິ່ນເວົ້າຫັ້ນລະ ພີ່ນ້ອງເອີຍ. ເຮົາຊິເວົ້າຫຍັງໄປກະເວົ້າບໍ່ໄດ້ ພີ່ນ້ອງເນາະ. ອັນນີ້ມັນກໍຈາກປາກນ້ອງແຕເພິ່ນ. ເອົາ ໂອເຄ ນ້ອງແຕ ຈັ່ງໃດກໍຢູ່ດີມີແຮງ. ເດີນມາຕາມລາວແທ້. ເຮັດສະບາຍດີນ້ອງລະ. ໂດຍ ສະບາຍດີ.